ພິ່ນກຳລັງຊິໄປຫາຢູ່ຫາກິນ ໄປເອົາຜັກ ບັດນະ ທາງນີ້ຈະຮ້ອງວ່າບັດ ຄື ໂອ້ ອາຫານຄ່ຳກໍຄືຫອຍ. ຫອຍ. ຫອຍ. ພາສາປາໂກະຮ້ອງໄດ້ແມ່ນີ້? ກລໍ ກລໍ ກລໍ. ລູກດິ່ງເພິ່ນກັບເສົາທີ່ວ່າເຂົາເຈົ້າຄ້ຳເຮືອນເຂົານີ້ ເຫັນບໍ່? ບໍ່ຄືກັບເຮົານະ ໂຕນີ້. ກາບທັກທາຍສະບາຍດີ ສະຫວັດດີພໍ່ແມ່ພີ່ນ້ອງອີກເທື່ອໜຶ່ງ. ເອົ້າ ມື້ນີ້ກະບ່າວໂນດກະຍັງເລາະຢູ່ທີ່ເມືອງສະໝວຍ ແຂວງສາລະວັນຢູ່ພີ່ນ້ອງເນາະ. ອີພີນີ້ບ່າວໂນດໄດ້ພາພໍ່ແມ່ພີ່ນ້ອງມາທີ່ບ້ານປັນໄຕພີ່ນ້ອງເນາະ. ໝູ່ບ້ານປັນໄຕນີ້ເປັນໝູ່ບ້ານໜຶ່ງທີ່ວ່າຢູ່ເຄີໆ ໃກ້ໆກັບອັນເມືອງສະໝວຍ ແຂວງສາລະວັນພີ່ນ້ອງເນາະ. ນີ້ຄືເລົ້າພີ່ນ້ອງ ຫຼືວ່າຍຸງຂ້າວນະ. ຢູ່ທາງເຂດຊົນນະບົດລາວເຮົານີ້ ສ່ວນຫຼາຍເພິ່ນຈະເຮັດເລົ້າເຂົ້າ ຍຸງຂ້າວເຂົ້ານີ້ ອອກຈາກເຮືອນ ອອກຈາກຊານໄດ໋ພີ່ນ້ອງເນາະ. ສ່ວນຫຼາຍນະ ເປັນບາງບ້ານເທົ່ານັ້ນທີ່ເອົາເຂົ້າໄວ້ໃນເຮືອນໃນຊານນະ. ບາງບ້ານກະເຮັດຄືແບບຊີ້ແຫຼະ. ອັນນີ້ກໍຄືຍຸງຂ້າວ. ເລົ້າເຂົ້າເພິ່ນນີ້ຈະເປັນເລົ້າເຂົ້າທີ່ວ່າບໍ່ຄ່ອຍໝັ້ນຄົງປານໃດພີ່ນ້ອງເນາະ. ເປັນເລົ້າເຂົ້າມຸງໃບຫວາຍນະ ໃບຫວາຍ ໃບປໍ ໃບຕອງເຄາະ ຫຼືວ່າຫຍ້າຄາຕ່າງໆ ທີ່ວ່າຊາວບ້ານເຂົາເອົາມາມຸງນີ້ພີ່ນ້ອງເນາະ. ຍຸງຂ້າວນີ້ຈະບໍ່ໃຫຍ່ ຈະເຮັດປະມານນີ້ພີ່ນ້ອງ ຫ່າງຈາກບ້ານນີ້ປະມານ 30 ຫາ 40 ແມັດພີ່ນ້ອງເນາະ. ເປັນເລົ້າເຂົ້າທີ່ວ່າບໍ່ແໜ້ນໜາປານໃດ ແຕ່ວ່າຊາວບ້ານເຂົາເຈົ້າກະຍັງເຮັດແບບຊີ້ຢູ່ພີ່ນ້ອງເນາະ. ເພາະວ່າທາງເຂດນີ້ນີ້ ເຂົາເຈົ້າຈະບໍ່ລັກຂອງກັນ ເຂົາຈະບໍ່ລັກເຂົ້າກັນ ເຂົາຈະບໍ່ລັກເຄື່ອງກັນນະພີ່ນ້ອງ. ເພາະວ່າທາງນີ້ເຂົາຍັງນັບຖືຜີຢູ່ ຍັງນັບຖືຜີຢູ່ ກໍເລີຍວ່າຊາວບ້ານເຂົາເຈົ້າກໍເລີຍວ່າບໍ່ພາກັນຢ້ານເລື່ອງຂະໂມຍກະໂຈນຕ່າງໆ ພີ່ນ້ອງເນາະ. ເອົາ ອັນນີ້ກໍຄືວິຖີຊີວິດໄທບ້ານຢູ່ທາງເຂດບ້ານນອກ ຫຼືວ່າເຂດຊົນນະບົດລາວເຮົາພີ່ນ້ອງເນາະ ຈະເປັນແບບນີ້ທັງໝົດເລີຍ. ຢູ່ຂ້າງໃນນັ້ນຈະເປັນໝູ່ບ້ານປັນໄຕເດີພີ່ນ້ອງເນາະ ຈະເປັນໝູ່ບ້ານປັນໄຕນະ ເປັນໝູ່ບ້ານທີ່ວ່າບໍ່ໃຫຍ່ປານໃດພີ່ນ້ອງເນາະ ປະມານ 30 ຫຼັງຄາເຮືອນພີ່ນ້ອງ ທີ່ຢູ່ທ່າມກາງຂຸນເຂົານະ ໝູ່ບ້ານປັນໄຕນີ້. ສ່ວນຫຼາຍໃນຊ່ວງນີ້ຊາວບ້ານເຂົາເຈົ້າກະຊິໃຊ້ນ້ຳທຳມະຊາດພີ່ນ້ອງເນາະ ໃນການອາບ ໃນການຊັກເຄື່ອງຕ່າງໆເນາະ. ລົງໄປລຸ່ມນີ້ຈະເປັນຫ້ວຍ ເປັນລຳນ້ຳນ້ອຍໆ ທີ່ວ່າໄຫຼຜ່ານຫຼາຍໆໝູ່ບ້ານ ຈະໄຫຼຜ່ານບ້ານພິນເຊພີ່ນ້ອງເນາະ ບ້ານພິນເຊ ບ້ານພິນເບເນາະ ບ້ານພິນເອ ຈະໃຊ້ແມ່ນ້ຳນີ້. ຊ່ວງນີ້ແມ່ນ້ຳນີ້ກະຊິເປັນແມ່ນ້ຳທີ່ວ່າບໍ່ຄ່ອຍວ່າໃສປານໃດພີ່ນ້ອງເນາະ ໃສປານໃດ ຈະເປັນຂຸ່ນໆແດ່. ຫວ່າງນີ້ກໍຄືທ່ານ້ຳທີ່ຊາວບ້ານເຂົາເຈົ້າອາບນ້ຳ. ບາງຄົນເຂົາເຈົ້າບໍ່ມີອັນນັ້ນພີ່ນ້ອງ ບາງຄົນເຂົາບໍ່ມີອັນນ້ຳລິນຕໍ່ໄປຮອດເຮືອນຮອດຊານ ເຂົາກໍມາອາບນ້ຳຢູ່ນີ້. ຫວ່າງນີ້ຈະເປັນຫວ່າງອາບນ້ຳຢ່າງດຽວເດີພີ່ນ້ອງ ຈະບໍ່ແມ່ນນ້ຳກິນເຂົານະ. ແຕ່ເມື່ອກ່ອນນີ້ຍັງບໍ່ມີນ້ຳລິນນີ້ ຊາວບ້ານເຂົາຈະເອົານ້ຳຢູ່ນີ້ ເອົາມາກິນແດ່ ອາບນ້ຳແດ່ ຫາຢູ່ຫາກິນແດ່ ຊັກເຄື່ອງແດ່ ເປັນນ້ຳແຕ່ງຢູ່ຄົວກິນ ກະແມ່ນນ້ຳໂຕນີ້ເລີຍພີ່ນ້ອງເນາະ. ນ້ຳແບບຊີ້ນີ້ໄຫຼຕະຫຼອດປີ ແຕ່ວ່າຖ້າຖືກຊ່ວງລະດູນ້ຳຫຼາກ ນ້ຳມັນຈະຂຶ້ນມາຮອດພີ້ແຫຼະເນາະ ນ້ຳມັນຈະຂຶ້ນມາຮອດພີ້ພີ່ນ້ອງ. ເອົາ ນີ້ຄືທ່ານ້ຳ ຫຼືວ່າຫວ່າງທີ່ຊາວບ້ານເຂົາເຈົ້າອາບນ້ຳ ໃຊ້ນ້ຳຕ່າງໆນະ. ໝູ່ບ້ານປັນໄຕ ເປັນໝູ່ບ້ານໜຶ່ງ ຢູ່ທີ່ເມືອງສະໝວຍ ແຂວງສາລະວັນພີ່ນ້ອງເນາະ. ເປັນໝູ່ບ້ານຊົນເຜົ່າປາໂກະກະໂດນະ. ຫ້ອງນ້ຳເພິ່ນ ອັນນີ້ຄືຫ້ອງນ້ຳເດີ ໝໍໂນດອາດຈະບໍ່ໄດ້ໄປຖ່າຍໃກ້ໆໃຫ້ພີ່ນ້ອງໄດ້ເບິ່ງ. ອັນນີ້ຄືຫ້ອງນ້ຳແບບຄລາສສິກຂອງຊາວບ້ານເຂົາເຈົ້າ ບໍ່ມີຫຼັງຄາ ແຕ່ວ່າເຂົາເຈົ້າບໍ່ໄດ້ຈອບກັນເບິ່ງ ເຂົາບໍ່ໄດ້ເບິ່ງກັນ ລັກເບິ່ງກັນ ເຂົ້າຫ້ອງວິດຫ້ອງຖ່າຍແບບຊີ້ ຊາວບ້ານເຂົາຈະບໍ່ລັກເບິ່ງກັນໄດ໋ພີ່ນ້ອງເອີຍເນາະ ຕາມສະບາຍນະ. ເອົາ ດຽວຍ່າງເລາະໆ ໝູ່ບ້ານເພິ່ນເປັນໝູ່ບ້ານທີ່ວ່າສະອາດ ເດີ່ນບ້ານນີ້ແປ້ນຄັກຂະໜາດເລີຍ ເດີ່ນບ້ານນີ້ແປ້ນຄັກຂະໜາດ ສະອາດອີ່ຫຼີໃດ໋ເນາະ. ເພິ່ນຈະມີໄຟຟ້າແລ້ວເດ້ພີ່ນ້ອງ ຈະມີໄຟຟ້າ ແຕ່ວ່າສັນຍານໂທລະສັບນີ້ບໍ່ມີ ນ້ຳປະປານີ້ບໍ່ມີເນາະ ຈະໄດ້ໃຊ້ແຕ່ໄຟຟ້ານັ້ນເອງ. ປ້າ ໝູ່ບ້ານເພິ່ນແປນອີ່ຫຼີພີ່ນ້ອງເນາະ ແປນຄັກອີ່ຫຼີເດ້ ເພິ່ນກວດພຸ້ນຈົນແປນໝົດເລີຍແບບຊີ້ເນາະ. ເປັນເຮືອນເກົ່າເຮືອນເດີມ ແຕ່ວ່າກໍໄຄແດ່ ດຽວນີ້ນີ້ເພິ່ນມຸງຫຼັງຄາດ້ວຍກະເບື້ອງແຫຼະເນາະ ໃຊ້ກະເບື້ອງໃນການມຸງຫຼັງຄາ. ທ້າຍໆບ້ານເພິ່ນນີ້ຈະມີເຮືອນຊົງເກົ່າຊົງເດີມ ດຽວບ່າວໂນດຈະພາພໍ່ແມ່ພີ່ນ້ອງໄປເບິ່ງເນາະ. ຊາວບ້ານເຂົາເຈົ້າເຖິງວ່າຈະບໍ່ໄດ້ມີໂທລະສັບໃຊ້ ແຕ່ວ່າເຂົາກໍຍັງໃຊ້ຈານດາວທຽມ. ໂຕນີ້ຈະເປັນຈານດາວທຽມພີ່ນ້ອງເນາະ ຈານດາວທຽມ ເຄື່ອງຮັບສັນຍານນະ ເບິ່ງໂທລະທັດຝັ່ງລາວ ຝັ່ງໄທ ຫວຽດນາມນະ ຊາວບ້ານເຂົາຈະໃຊ້ໂຕນີ້. ອັນນີ້ຄືຮົ້ວຄືສວນເພິ່ນ ຮົ້ວສວນເພິ່ນກໍ ໂອ້ ເຮັດແໜ້ນໜາອີ່ຫຼີພີ່ນ້ອງ ໄມ້ພຸງໄມ້ພາງນະ ຈາກອັນນັ້ນເລີຍ ໄມ້ພຸງໄມ້ພາງຈາກຮົ້ວ ຈາກປ່ານະ ເອົາມາເຮັດອັນຮົ້ວສວນເນາະ. ໂອ້ ໜ້າຈະປູກອັນນັ້ນ ຊຸດຕໍ່ໄປນີ້ໜ້າຈະປູກອັນໃບຢາສູບພີ່ນ້ອງເນາະ ໃບຢາສູບ ແໜ້ນໜາເດ້ພີ່ນ້ອງເອີຍເນາະ ແໜ້ນໜາ. ໄມ້ແບບຊີ້ຊາວບ້ານເຂົາຈະບໍ່ໄດ້ຊື້ເອົາ ຄືຢູ່ບ້ານເຮົາ ອັນນີ້ເອົາມາຈາກປ່າ ເອົາມາຈາກໄຮ່ເພິ່ນ. ພາມາເບິ່ງເຮືອນເກົ່າເຮືອນເດີມຂອງຊາວບ້ານເຂົາເຈົ້າ. ອັນນີ້ຄືເຮືອນຊົງເກົ່ານະ ເປັນເຮືອນຊົງເກົ່າຊົງເດີມພີ່ນ້ອງ. ເພິ່ນຈະເອົາໃບຫວາຍເດີ ໂຕນີ້ ໃບຫວາຍມາມຸງ. ແຕ່ກ່ອນເຮືອນຊານຢູ່ໃນເຂດນີ້ຈະເປັນເຮືອນແບບຊີ້ທັງໝົດເລີຍເນາະ ຈະເປັນເຮືອນແບບຊີ້ທັງໝົດພີ່ນ້ອງ. ບໍ່ວ່າຈະເປັນທາງພາກໃຕ້ຂອງລາວນີ້ຈະມີດາກຈຶງ ເຊກອງເນາະ ທັງເມືອງເຊກອງ ທັງເມືອງສາລະວັນ ເມືອງສະໝວຍຕ່າງໆ ພີ່ນ້ອງເນາະ ຂອງພາກໃຕ້ຂອງລາວ ຈະເຮືອນຊົງເປັນແບບນີ້ ເປັນເຮືອນຊົງກຸບແບບຊີ້ພີ່ນ້ອງເນາະ ເປັນເຮືອນເດີມໆຂອງຄົນໃນຊົນເຜົ່າລາວເຮົາເນາະ ທາງເຂດພາກໃຕ້. ຫຼັງຄານີ້ຈະເປັນອັນນັ້ນເລີຍນະ ຫຼັງຄານີ້ຈະເປັນອັນໃບຫວາຍພີ່ນ້ອງເນາະ ແລ້ວກໍເອົາໄມ້ຕາມຮົ້ວຕາມສວນນີ້ແຫຼະມາເຮັດ. ອັນນີ້ໝັ້ນຄົງເດ້ພີ່ນ້ອງ ຫຼາຍປີແລ້ວແຫຼະ. ເຮືອນແບບຊີ້ນີ້ມີແຕ່ຢູ່ໃນເຂດຊົນນະບົດລາວເຮົາ ກໍຊິປະມານ 20 ປີ 30 ປີພຸ້ນແຫຼະພີ່ນ້ອງເອີຍເນາະ. ເບັນຊວນ ເບັນຊວນ ໂອ້ ບັນຊວນ ເບັນຊວນນີ້ແມ່. ເບັນຊວນ ໂອ້ ອາຫານຄ່ຳກໍຄືຫອຍ. ຫອຍ ຫອຍ. ພາສາປາໂກະຮ້ອງແນວໃດແມ່ນີ້? ກລໍ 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 ພີ່ນ້ອງ ກລໍນີ້ຄືຫອຍນີ້. ຫອຍ ບັກກລໍ. ໂອ້ ເອົາມາແຕ່ໃສອັນນີ້? ເອົາມາແຕ່ເນຍບໍ? ແຕ່ດອກ. ໂອ້ ແຕ່ແມ່ນ້ຳ. ແມ່ນ້ຳທາງຫຼັງນີ້. ເພິ່ນເວົ້າ ເພິ່ນໄປຫາ ແມ່ເພິ່ນໄປຫາຢູ່ຫາກິນນະ. ອາຫານຄ່ຳເພິ່ນຢູ່ນີ້ກໍຄືຫອຍ. ຖ້າວ່າມີເງິນຈະເກັບໄວ້ ຈະບໍ່ໄດ້ຊື້ ຊື້ແຕ່ບັກເຜັດແປ້ງນົວເທົ່ານັ້ນ. ຖ້າວ່າບໍ່ມີເງິນ ເພິ່ນກໍລົງໄປເອົາຂອງຢູ່ຂອງກິນຢູ່ທາງແມ່ນ້ຳລຳເຊແບບຊີ້. ທາງຫຼັງບ້ານເພິ່ນນີ້ກໍຄືບ່າວໂນດເວົ້າພີ່ນ້ອງ ຈະເປັນຕະຫຼາດທີ່ວ່າບໍ່ໄດ້ໃຊ້ເງິນຊື້. ຫອຍນີ້ກໍຄືຫອຍຈາກທຳມະຊາດ ບໍ່ໄດ້ລ້ຽງເນາະ. ອັນນີ້ຄືເຮືອນອີ່ແມ່ນະ ບັນຍາກາດເຮືອນລາວນີ້ເປັນເຮືອນແບບເດີມໆເລີຍ. ອັນນີ້ເຮືອນນີ້ຈັກປີແລ້ວແມ່? ເຮືອນແມ່ນີ້ ແລ້ວກໍຈຳຈັກປີ ແປກວ່າມາແຮຕົງ ບໍ່ຈື່ເນາະ. ບໍ່ຈື່ ບໍ່ຈື່ ໄດ້ບໍ່ 30 ປີ? ສາມເດ້ ປະມານນີ້ເນາະ. ປະມານສາມ. ແຕ່ກ່ອນເຮືອນຊົງແບບຊີ້ພີ່ນ້ອງ ຈະເປັນເຮືອນແບບດັ້ງເດີມຂອງຄົນໃນຊົນເຜົ່າທາງພາກໃຕ້ເຮົາ ທາງເມືອງເຊກອງ ດາກຈຶງເນາະ ສາລະວັນ ເມືອງສະໝວຍ ເຮືອນຈະເປັນແບບນີ້ໝົດເນາະແມ່ເນາະ. ແຕ່ມາດຽວນີ້ບໍ່ມີແລ້ວເນາະ ເຫຼືອແຕ່ໃນບ້ານປັນໄຕນີ້ມີແຕ່ເຮືອນແມ່ຜູ້ດຽວ ເຫຼືອຫຼັງດຽວນະ. ເປັນເຮືອນຊົງເກົ່າຊົງເດີມພີ່ນ້ອງເອີຍເນາະ. ຄັກ ກາງຄືນມານີ້ໜາວເລີຍ ອາກາດເຢັນເລີຍເດ້. ຮ້ອນກະບໍ່ຮ້ອນພີ່ນ້ອງ ແບບຊີ້ ເພິ່ນຈະເຢັນນະ ເຮືອນຊານເພິ່ນ. ບ້ານຊວນນີ້ພໍ່ ລູກກາງລາວເດ້. ກາງລາວບໍ່ເຂົ້າໃຈເນາະ. ບໍ່ຮູ້ເນາະ. ນີ້ກາງລາວລະອີ່ພໍ່ບໍ່ຮູ້. ອີ່ພໍ່ປູກຫຍັງນີ້? ໂອ້ ຜັກບົວ. ຜັກບົວ ເພິ່ນປູກຜັກບົວຢູ່. ປາໂກະນີ້ເພິ່ນຮ້ອງແນວໃດ ຜັກບົວອີ່ພໍ່? ເພິ່ນບໍ່ເຂົ້າໃຈພີ່ນ້ອງ. ທຳອິດບ່າວໂນດຄິດວ່າເພິ່ນຈະປູກໃບຢາສູບ ແທ້ໆນີ້ເພິ່ນປູກຜັກບົ່ວເນາະ. ເບິ່ງສວນເພິ່ນ ຄວາມເພິ່ນເປັນຄົນພຽນເນາະ ຄົນໃນເຂດຊົນນະບົດລາວນີ້ພຽນອີ່ຫຼີນະ. ເບິ່ງຮົ້ວສວນເພິ່ນນີ້ນະ ບັກງາມໆເລີຍ ຖີ່ຂະໜາດເລີຍພີ່ນ້ອງເນາະ. ປ່ອງນ້ອຍໆນະ ສ່ອງກໍຈົນບໍ່ຢາກເຫັນພຸ້ນແຫຼະເນາະ ຄັນແມ່ນວ່າບໍ່ຕັ້ງໃຈສ່ອງອີ່ຫຼີນະ. ອັນນີ້ພຸ້ນ ອັນນີ້ຄືຮົ້ວສວນເພິ່ນນະ. ຄົນພຽນ ຄົນດຸ ຄົນໝັ່ນພີ່ນ້ອງເອີຍ. ເບິ່ງຮົ້ວ ເບິ່ງສວນ ເບິ່ງເດີ່ນບ້ານ ຖືວ່າຈະເປັນເຮືອນຫຼັງເກົ່າ ແຕ່ວ່າເພິ່ນກໍຍັງຢູ່ແບບວ່າສະອາດນະ ຢູ່ແບບດ້ວຍຄວາມສະອາດພີ່ນ້ອງເນາະ ບໍ່ເປິບໍ່ເປື້ອນນະ. ຮາກໄມ້ຕ່າງໆ ໄປສັງນີ້ເພິ່ນເອົາອອກໝົດເລີຍເດີພີ່ນ້ອງເອີຍ. ເອົາ ອັນນີ້ຄືຮົ້ວຄືສວນອີ່ພໍ່ເພິ່ນ. ໄປນີ້ກໍຊິເປັນເລົ້າເຂົ້າເພິ່ນນະ ເປັນເລົ້າເຂົ້າພີ່ນ້ອງເອີຍເນາະ. ເຫັນບໍ່ ເລົ້າເຂົ້າເຂົາເຈົ້ານີ້ ເຂົາຈະປຸກຫ່າງຈາກເຮືອນຈາກຊານເຂົາເຈົ້າເດ້ ເຂົາຈະບໍ່ໄດ້ເອົາໃກ້ເຮືອນຈາກຊານເຂົານະ. ເປັນແບບຊີ້ ຄືເລົ້າເຂົ້າຂອງຊາວບ້ານເຂົາເຈົ້າເລີຍນະ ເລົ້າເຂົ້າຊາວບ້ານເຂົາ. ເພິ່ນບໍ່ໄດ້ຢ້ານການລັກເຂົ້າກັນນະ ເຂົາຈະປະໄປແບບຊີ້ແຫຼະພີ່ນ້ອງເອີຍ ປະແບບນີ້ແຫຼະ ໄວ້ຢູ່ທ້າຍໆບ້ານ. ຄົນຢູ່ທາງເຂດນີ້ເຂົາບໍ່ລັກເຄື່ອງຂອງກັນນະ ເຂົາຈະບໍ່ລັກເຄື່ອງຂອງກັນ. ລຸ່ມໆລົງມານີ້ກໍຈະເປັນແມ່ນ້ຳຫັ້ນແຫຼະ ທີ່ວ່າບ່າວໂນດເວົ້າ. ເບື້ອງນີ້ກໍຈະເປັນອີກທ່ານ້ຳ ຫຼືວ່າຫວ່າງທີ່ຊາວບ້ານເຂົາເຈົ້າອາບນ້ຳນະ ຈະຢູ່ໃນເບື້ອງນີ້ເນາະ. ໂອ້ ຄັກ ກໍຈະເປັນເດີ່ນຫຍ້າເລີຍພີ່ນ້ອງ ຢູ່ຝັ່ງນີ້ ຄັກໆໆເນາະ. ລົງມານີ້ບັນຍາກາດດີໄປອີກແບບນະ. ອັນນີ້ຄືທ່ານ້ຳ ຊາວບ້ານເຂົາເຈົ້າຈະເອົາຫີນມາຂັ້ນນ້ຳໄວ້ ເພື່ອວ່າໃຫ້ນ້ຳນີ້ມັນໄຫຼຊ້າລົງ ໃຫ້ນ້ຳມັນໄຫຼຊ້າລົງ ເພື່ອວ່າຈະໃຫ້ນ້ຳມີໃຊ້ຕະຫຼອດປີພີ່ນ້ອງ. ແຕ່ວ່ານ້ຳມັນຢາກເປື້ອນ ຊ່ວງນີ້ນ້ຳມັນຢາກເປື້ອນ ເພາະວ່າແມ່ນ້ຳນີ້ມັນຈະໄຫຼຜ່ານຫຼາຍໆໝູ່ບ້ານພີ່ນ້ອງເນາະ. ສະນັ້ນນີ້ຊາວບ້ານເຂົາເຈົ້າໃຊ້ນຳກັນ ມັນກໍຢາກເປື້ອນແບບຊີ້ແຫຼະພີ່ນ້ອງເອີຍ. ອັນນີ້ຄືນ້ຳປະມານເດືອນ 4 ພີ່ນ້ອງ ເດືອນ 4 ເດືອນ 5 ຊິເປັນແບບນີ້ເນາະ. ຖ້າວ່າວິດໄປປີຕໍ່ໄປ ນ້ຳມັນອາດຈະໃສກວ່ານີ້ ເພາະວ່ານ້ຳມັນມາແຮງ ສ່ວນນັ້ນມັນຈະເຊາະເອົາແນວເປື້ອນນີ້ໄປຈົນໝົດເລີຍພີ່ນ້ອງເນາະ. ເອົ້າ ນີ້ກໍຄືລຳທານແມ່ນ້ຳສາຍຫຼັກຢູ່ໃນຫຼັງໝູ່ບ້ານປັນໄຕພີ່ນ້ອງເນາະ. ອໍ ບັກງາມເລີຍວິວນີ້. ເຮືອນຊານຢູ່ທາງເຂດນີ້ຈະເປັນເຮືອນຊົງແບບຊົງເກົ່ານະ. ເມື່ອກ່ອນເຮືອນເຂົາເຈົ້າຈະເປັນແບບນີ້ ແຕ່ວ່າເຂົາຈະມຸງກຸບພີ່ນ້ອງເນາະ ມຸງກຸບ ຈະເປັນຄືເຮືອນແມ່ເຖົ້ານັ້ນເນາະ. ແຕ່ວ່າມາໃນປັດຈຸບັນນີ້ກະເຮັດເປັນເຮືອນໄມ້ຂຶ້ນມາ ຕ່າງແຕ່ວ່າກະຍັງເປັນຊົງເກົ່າ ໂໝດເກົ່າຄືເກົ່າພີ່ນ້ອງເນາະ. ລັກສະນະເຮືອນທາງພາກໃຕ້ຂອງລາວເຮົາຈະມີລັກສະນະສະເພາະເລີຍນະ. ເປັນຄືເຮືອນຫຼັງນີ້ນີ້ ເຫັນບໍ່? ເປັນເຮືອນໄມ້ຍົກສູງ ແຕ່ວ່າລັກສະນະລວດລາຍນີ້ບໍ່ຄືກັນກັບຢູ່ທາງສະຫວັນນະເຂດ ຕ່າງກັນເລີຍພີ່ນ້ອງ ຕ່າງກັນເລີຍນະ. ສັງເກດລູກດິ່ງ ລູກດິ່ງເພິ່ນກັບເສົາທີ່ວ່າເຂົາເຈົ້າຄ້ຳເຮືອນເຂົານີ້ ເຫັນບໍ່? ບໍ່ຄືກັບເຮົານະ. ໂຕນີ້ຊາວບ້ານເຂົາຈະເຮັດເອງເດີພີ່ນ້ອງ ເປັນເສົາຄ້ຳແບບຊີ້ນີ້ ລວດລາຍເສົາຄ້ຳຄືເຮືອນຕ່າງໆນີ້ ຊາວບ້ານເຂົາເຈົ້າຈະເຮັດເອງ. ເຮືອນຊານນີ້ຄືຊ່າງຝີມືໃນບ້ານເຂົາເຈົ້າ ທີ່ວ່າເປັນຄົນສ້າງຂຶ້ນມາ ເຮັດຂຶ້ນມາພີ່ນ້ອງເນາະ. ໄປຫາເບິ່ງຢູ່ບ້ານເຮົານີ້ບໍ່ມີແລ້ວ ເຮືອນແບບຊີ້ບໍ່ມີແລ້ວ. ຍອມຮັບວ່າເຮືອນໄມ້ນີ້ແພງກວ່າ ລາຄາສູງກວ່າເຮືອນກໍ່ເຮືອນດິນພີ່ນ້ອງເນາະ ເຮືອນໄມ້ແບບຊີ້ນະ. ຢູ່ຂ້າງໆເຮືອນເພິ່ນ ເຄີໆໃກ້ໆກັນກໍຊິເປັນນານະ ເປັນນາແຊງເຂົາເຈົ້າ ເປັນນານ້ອຍໆນະ ເປັນນາບໍ່ໃຫຍ່ ນາແບບຊີ້ ນາອໍແກນິກ ຫຼືວ່ານາປອດສານພິດ. ອັນນີ້ຄືນາ. ສະບາຍດີ. ໄປໃສຫາກິນບໍ່? ໂອ້ ເພິ່ນໄປຫາກິນເນາະ ເພິ່ນໄປຫາກິນຢູ່ພີ່ນ້ອງ ພາລູກພາຫຼານໄປ. ອັນນີ້ຄືການບອກສອນລູກຫຼານຜູ້ຍັງເດັກນ້ອຍ ໃຫ້ຮຽນຮູ້ການຫາຢູ່ຫາກິນ ຮຽນຮູ້ການເອົາຕົວລອດນະ ບັດໃຫຍ່ມາກໍຈຶ່ງເອົາຕົວລອດໄດ້ງ່າຍໃນສັງຄົມພີ່ນ້ອງເອີຍເນາະ. ເອົາ ກັບມາໃນມຸມນີ້ພີ່ນ້ອງ ມຸມນີ້ຄືໄຮ່ນາຂອງຊາວບ້ານເຂົາເຈົ້າ ຫຼືວ່ານາແຊງ. ນາໂຕນີ້ຢາກແຫ້ງແລ້ງແດ່ ບໍ່ ຂາດນ້ຳແດ່ພີ່ນ້ອງ ນາມັນຢາກເຫຼືອງໆເນາະ. ມີປະມານໜຶ່ງ ສອງ ສາມ ສີ່ໄຮ່ ໄຮ່ນ້ອຍໆ ຫ້າໄຮ່ນ້ອຍໆ ພີ່ນ້ອງເນາະ. ໄຮ່ໜຶ່ງປະມານ 8 ຄູນ 4 ແມັດເທົ່ານັ້ນນະ 8 ຄູນ 4 ແມັດພີ່ນ້ອງ. ຖ້າວ່າມີນ້ຳຫຼໍ່ລ້ຽງແດ່ ຄືເຂົ້າຄືຊິງາມກວ່ານີ້ນະ. ອັນນີ້ຄືນາແຊງ ຫຼືວ່ານາປັງປອດສານພິດຂອງຊາວບ້ານເຂົາເຈົ້າພີ່ນ້ອງເນາະ. ຄັກພີ່ນ້ອງ ບັນຍາກາດດີ. ບອກຍອມຮັບວ່າບັນຍາກາດດີ ໝູ່ບ້ານນີ້ກໍຢູ່ໃນທ່າມກາງຂຸນເຂົາ. ໝູ່ບ້ານແຕ່ລະໝູ່ບ້ານທີ່ບ່າວໂນດເຂົ້າໄປ ຈະເປັນໝູ່ບ້ານທ່າມກາງຂຸນເຂົາທັງໝົດເລີຍເດີພີ່ນ້ອງເນາະ ທ່າມກາງຂຸນເຂົາທັງໝົດເລີຍ. ກໍຄືເສົາທີ່ວ່າເພິ່ນຜູກງົວຜູກຄວາຍໃສ່ພີ່ນ້ອງ ຜູກງົວຜູກຄວາຍໃສ່ນີ້ເນາະ ແລ້ວກໍຂ້າຢູ່ນີ້ ຄົວຢູ່ນີ້ ແລ້ວກໍແບ່ງບັນສັນສ່ວນກັນຢູ່ນີ້ເນາະ. ເສົານີ້ມີສີ່ຕົ້ນ ແລ້ວກໍຈະມີງົວສີ່ໂຕ ຫຼືວ່າຄວາຍສີ່ໂຕ ຫຼືວ່າແບ້ສີ່ໂຕ ຫຼືວ່າໝູສີ່ໂຕ. ເວລາທີ່ວ່າເພິ່ນເຮັດຮີດ ການເຮັດຮີດຂອງເພິ່ນນີ້ແມ່ນເພິ່ນຈະເຮັດໝົດບ້ານພີ່ນ້ອງເນາະ. ການກິນງະເພິ່ນຈະເຮັດໝົດບ້ານເລີຍ ອອກເງິນຊ່ອຍກັນນະ ແລ້ວກະຮ່ວມໃຈກັນເຮັດຮີດກິນງະ. ອັນນີ້ກໍຄືວິຖີຊີວິດ ຫຼືວ່າປະເພນີຂອງເພິ່ນ ຢູ່ທາງເຂດທາງໃຕ້ຂອງເຮົາພີ່ນ້ອງເອີຍເນາະ ຈະເຫັນຫຼາຍ. ການເຮັດຮີດແບບຊີ້ນີ້ກໍຍັງມີຫຼາຍໝູ່ບ້ານທີ່ວ່າສືບຕໍ່ມາແຕ່ລຸ້ນພໍ່ລຸ້ນແມ່ນະ. ບາງຄົນກະເວົ້າແຫຼະ ການເຮັດຮີດແບບຊີ້ກໍຄືກັບພຸດຂອງເຮົາພີ່ນ້ອງເນາະ ກໍຄືກັບສາສະໜາພຸດຄືກັນນະ. ຕ່າງແຕ່ວ່າສາສະໜາພຸດເຮົາບໍ່ໄດ້ຂ້າງົວຂ້າຄວາຍທຸກໆປີເທົ່ານັ້ນເນາະ ຂ້າແຕ່ສະເພາະງານແຕ່ງນະ. ບ້ານເຮົາສະເພາະງານແຕ່ງ ສຳລັບງານປີໃໝ່ກະມີແຕ່ບາງຄອບຄົວທີ່ວ່າມີເງິນເທົ່ານັ້ນເຂົາຈຶ່ງຂ້າພີ່ນ້ອງເອີຍເນາະ. ຖ້າຜູ້ໃດບໍ່ມີເງິນກະນັ່ງກິນທຳມະດາໄປເນາະ ໄປຫຼິ້ນໄປຫົວໄປນະ. ເອົາ ອັນນີ້ກໍຄືຮີດຄອງປະເພນີຢູ່ທາງພາກໃຕ້ເມືອງສະໝວຍ ແຂວງສາລະວັນພີ່ນ້ອງເອີຍເນາະ ຍັງສືບທອດກັນມາ. ເຮືອນເຂົາເຈົ້ານີ້ເປັນເຮືອນທີ່ວ່າເຂົາເຮັດຕໍ່ກັນໄປເດ້ພີ່ນ້ອງເນາະ. ເມື່ອກ່ອນນີ້ພໍ່ແມ່ຈະສ້າງເຮືອນຫຼັງໃຫຍ່ແບບຊີ້ຂຶ້ນມາເນາະ. ເຮືອນທາງກາງນີ້ຈະເປັນເຮືອນຫຼັງໃຫຍ່ ເຮືອນຂອງພໍ່ແມ່. ຄອບຄົວຈະເປັນຄອບຄົວໃຫຍ່ ຢູ່ນຳກັນປະມານ ຖືວ່າເກືອບ 10 ປາຍຄົນພີ່ນ້ອງເນາະ. ແຕ່ວ່າຜູ້ໃດທີ່ວ່າສ້າງຄອບຄົວ ມີເອົາໃພ້ມາເຮືອນມາຊານ ເຂົາຈະສ້າງເຮືອນມາອີກຫຼັງໜຶ່ງ ກໍຄືແບບຊີ້. ອັນນີ້ຈະເປັນເຮືອນລູກເພິ່ນເນາະ ເຮືອນລູກຈະຢູ່ແບບຊີ້. ອັນນີ້ຄືລູກຈະຢູ່ແບບຊີ້ ຈະຢູ່ໃກ້ໆກັນນີ້ແມ່ນໝົດເລີຍນະພີ່ນ້ອງເນາະ. ອັນນີ້ກໍແມ່ນໝົດເລີຍ ອັນນີ້ຄືເຮືອນລູກເຮືອນຫຼານເຂົາເຈົ້າ ຢູ່ໃກ້ໆກັນກໍຄືກັນ ຈະເປັນເຮືອນພີ່ນ້ອງກັນທັງໝົດເນາະ ຫຼືວ່າເຮືອນລູກເຮືອນຫຼານກັນທັງໝົດ. ອັນນີ້ກໍເປັນອີກຫຼັງໜຶ່ງ ກໍເປັນເຮືອນເຂົາເຈົ້າເນາະ. ຜູ້ທີ່ວ່າໄປແຕ່ງງານເອົາເມຍມາເຮືອນມາຊານ ເຂົາກໍຈະເຮັດເປັນຫຼັງແບບຊີ້ຢູ່. ແຕ່ສຳລັບບ້ານເຮົາຈະຂັນຫ້ອງ ຫຼືວ່າຢູ່ຫ້ອງເກົ່າຫັ້ນ ແຕ່ວ່າບ້ານເຂົານີ້ຢູ່ບໍ່ໄດ້ ຕ້ອງໄດ້ເຮັດເປັນເຮືອນແບບຊີ້ ເພື່ອວ່າບໍ່ໃຫ້ຜິດຮີດ ບໍ່ໃຫ້ຄາລຳນະ. ທາງນີ້ ຄາລຳກໍຄືການຜິດຮີດຜິດຄອງຂອງເຂົາພີ່ນ້ອງເນາະ. ອັນນີ້ຄືນ້ຳມັນ 91 ພີ່ນ້ອງເນາະ 91 ນະ ຖ້າວ່າທາງໄທເພິ່ນຈະຮ້ອງວ່າ 91 ກໍຄືນ້ຳມັນໃສ່ສຳລັບລົດຈັກ ລົດເກັງຕ່າງໆ ຈະເປັນສີນີ້ພີ່ນ້ອງ ຈະເປັນສີເຫຼືອງໆແບບຊີ້. ແຕ່ວ່ານ້ຳມັນນີ້ມັນຈະຂິວເດ້ເນາະ ມັນຈະບໍ່ຄືນ້ຳມັນແດງທີ່ເຮົາເຄີຍໃສ່ໃນປ້ຳນະ ບໍ່ຄືກັນກັບນ້ຳມັນແດງຕົວນັ້ນ. ເບັນຊວນອີ່ແມ່ ບັນຊວນ ບັນຊວນ ເບັນຊວນ. ໂອ້ ມາແຕ່ຫົດຜັກ. ອັນນີ້ນາອີ່ແມ່ບໍ່? ນາບໍ່ມີນ້ຳເນາະ. ບໍ່ມີນ້ຳ. ເດີະບໍ່ມີ. ເອົາເດີະດູດເດີະມາໃສ່ ດູດນ້ຳມາໃສ່ພີ່ນ້ອງ. ນາອີ່ແມ່ເພິ່ນເດ້. ນີ້ກະງາມໄປອີກແບບພີ່ນ້ອງເອີຍເນາະ ເຮັດນາຢູ່ໜ້າບ້ານເລີຍ ແມ່ນໝົດເລີຍນີ້ນາເພິ່ນ. ທາງນີ້ເພິ່ນຈະບໍ່ໄດ້ຕຳເຂົ້ານະ ເພິ່ນຈະໃຊ້ເຄື່ອງສີແບບຊີ້ແຫຼະ ທັນສະໄໝແຫຼະພີ່ນ້ອງເນາະ ຈະໃຊ້ເຄື່ອງສີແບບຊີ້. ໂອ້ ທໍ່ທາງຫຼັງນີ້ຈະແມ່ນທໍ່ສົ່ງນ້ຳມັນແຕ່ສະໄໝສົງຄາມໂຮຈິມິນນະ. ນີ້ ພົບເຫັນຫຼາຍຢູ່ທາງເຂດນີ້ນີ້ເນາະ ພົບເຫັນຫຼາຍ ຕາມເມືອງເຊໂປນເຮົາກໍມີຫຼາຍ ຫຼືວ່າຕາມເຂດຊົນນະບົດໃນເມືອງເຊໂປນນີ້ກໍຫຼາຍພີ່ນ້ອງ. ທໍ່ນີ້ຊາວບ້ານເຂົາເຈົ້າເອົາມາເຮັດຄາງເຮືອນ ເຮັດເສົາເຮືອນ ເຮັດເສົາເລົ້າຕ່າງໆ ໝັ້ນຄົງຂະໜາດ. ເຮົາມາໃນເຂດນີ້ກໍຍັງພົບເຫັນຢູ່ ແຕ່ວ່າບໍ່ຫຼາຍທໍ່ທາງເຂດເມືອງເຊໂປນພີ່ນ້ອງເນາະ. ນາແຊງນາປັງນີ້ຈະເຮັດຫຼາຍຢູ່ທາງເຂດນີ້ ເພາະວ່າຖ້າຖືກຊ່ວງຝົນ ລະດູຝົນ ແລະຊາວບ້ານເຂົາເຈົ້າເຮັດບໍ່ໄດ້ ນ້ຳຢູ່ນີ້ມັນຈະສູງຂຶ້ນພີ່ນ້ອງເນາະ ກໍເລີຍວ່າເຮັດບໍ່ໄດ້ນະ. ສຳບາຍດີ ໄປຫາຫອຍບໍ່? ຫາຜັກ. ໂອ້ ອັນນີ້ນ້ຳຫຍັງເພິ່ນຮ້ອງນະ? ຮະ? ນ້ຳອາບາວ ອາວາວ. ໂອ້ ແມ່ນ້ຳອາວາວ. ອາບນ້ຳຢູ່ນີ້ບໍ່? ນ້ຳໃຊ້ຫຍັງເອົາຢູ່ນີ້? ນ້ຳໃຊ້ກໍຢູ່ນີ້ ອາບກໍຢູ່ນີ້. ໂອ້ ແມ່ນ້ຳອາວາວນະ. ຍາມນີ້ມັນຢາກຂຸ່ນເນາະ. ໂອ້ ນີ້ເພິ່ນບັງນ້ຳໄວ້ພີ່ນ້ອງ. ນ້ຳນີ້ມັນໄຫຼມາບ້ານອາວາວຢູ່ທາງເທິງນີ້ເນາະ. ເພິ່ນກຳລັງຊິໄປຫາຢູ່ຫາກິນ ໄປເອົາຜັກບັດ ນະ ທາງນີ້ຈະຮ້ອງວ່າບັດ ຄືຜັກພີ່ນ້ອງເອີຍ. ຂຶ້ນໄປນັ້ນກໍຊິເປັນນາເພິ່ນນະ ນ້ຳອາວາວ ແມ່ນ້ຳອາວາວເນາະ. ມາຊ່ວງນີ້ກໍຄືນ້ຳບໍ່ຄ່ອຍຫຼາຍ ເຮົາກໍສາມາດລົງມາຫຼິ້ນໄດ້ນະ. ຖ້າວ່າຊ່ວງນ້ຳຫຼາຍໆນີ້ ໂອ້ ລົງມານີ້ບໍ່ໄດ້ເລີຍພີ່ນ້ອງເນາະ ນ້ຳມັນຈະແຫ້ງ ເບິ່ງແຕ່ຝັ່ງກໍຮູ້. ພຸ້ນແຫຼະ ມັນຈະໄຫຼອອກໄປພຸ້ນແຫຼະພີ່ນ້ອງເນາະ ໄຫຼອອກໄປລຸ່ມໆພຸ້ນເນາະ ຫວ່າງເຮົາໄປຖ່າຍທຳໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງຫັ້ນແຫຼະນະ. ມາຂ້າງຫຼັງໝູ່ບ້ານພີ່ນ້ອງ ເຮົາຈະເຫັນນານະ. ໂອ້ ອັນນີ້ຈະເປັນຂຸມລະເບີດເດ້ ຂຸມລະເບີດ ຂຸມບອມຍັງມີຢູ່ພີ່ນ້ອງເນາະ. ຮ່ອງຮອຍສົງຄາມແຕ່ສະໄໝສົງຄາມໂຮຈິມິນຍັງມີຢູ່ນະ. ເຮົາມາທາງພີ້ຈະເປັນໄຮ່ນາເພິ່ນ ຈະເປັນນາປັງ ນາແຊງນີ້ ແຕ່ນາທາງນີ້ຈະແລ້ງແດ່ໜ້ອຍໜຶ່ງ ເພາະວ່ານ້ຳບໍ່ມີພີ່ນ້ອງ. ຊາວບ້ານເຂົາເຈົ້າບໍ່ໄດ້ດູດນ້ຳຂຶ້ນໄປຊ້ຳເນາະ. ຖ້າວ່າເຂົາເຈົ້າດູດນ້ຳຂຶ້ນໄປນີ້ຄັກເລີຍພີ່ນ້ອງເອີຍເນາະ. ອັນນີ້ຄືທົ່ງໄຮ່ທົ່ງນາຂອງຊາວບ້ານເຂົາເຈົ້າ ຢູ່ທາງຊົນໆບ້ານພີ່ນ້ອງເນາະ. ນານີ້ ເຂົ້າອາດຈະບໍ່ໄດ້ຫຼາຍພີ່ນ້ອງ ເພາະວ່າຊາວບ້ານເຂົາເຈົ້າກະ ອັນນັ້ນ ບໍ່ໄດ້ເອົານ້ຳເຂົ້າໃນໄຮ່ນານະ ເປັນນາແຫ້ງແລ້ງແດ່ ບໍ່ຢາກງາມປານໃດ. ນາແບບຊີ້ຄືນາອໍແກນິກນະ ນາປອດສານພິດພີ່ນ້ອງ ຈະບໍ່ມີປຸຍເຄມີ ຈະມີແຕ່ປຸຍຄອກ. ປຸຍຄອກກໍຄືພວກຂີ້ງົວ ຂີ້ແບ້ ຂີ້ໄກ່ ຂີ້ໝູຕ່າງໆ ພີ່ນ້ອງ ສັດລ້ຽງຫັ້ນແຫຼະ ເອົາມາໃສ່ນີ້ ກ່ອນຈະເຮັດໄຮ່ເຮັດນາເນາະ. ໂອ້ ຄັກຂະໜາດເລີຍພີ່ນ້ອງເອີຍ ບັນຍາກາດດີຂະໜາດນະ. ມື້ນີ້ບ່າວໂນດກໍໄດ້ພາພໍ່ແມ່ພີ່ນ້ອງໄປຫຼາຍໆໝູ່ບ້ານເນາະ ໄປຫຼາຍໆໝູ່ບ້ານນະ. ບ້ານນີ້ກໍເປັນບ້ານສຸດທ້າຍທີ່ວ່າເຮົາມາ ກໍຄືບ້ານປັນໄຕເນາະ ເປັນໝູ່ບ້ານຊົນເຜົ່າປະໂກະກະໂດ ທີ່ວ່າຢູ່ທ່າມກາງຂຸນເຂົາ ແລະ ແມ່ນ້ຳ. ແມ່ນ້ຳທີ່ໄຫຼຜ່ານເຮືອນເຂົາເຈົ້ານີ້ກໍຄືແມ່ນ້ຳອາວາວ ໄຫຼຈາກອັນໝູ່ບ້ານອາວາວ. ບ້ານອາວາວນີ້ເປັນບ້ານໃຫຍ່ອີກບ້ານໜຶ່ງພີ່ນ້ອງ ທີ່ວ່າໜ້າສົນໃຈເນາະ. ເອົາໄວ້ EP ໜ້າຈຶ່ງຈະພາໄປຫຼິ້ນໄປທ່ຽວ. ໝູ່ບ້ານນີ້ເປັນໝູ່ບ້ານດັ້ງເດີມອີ່ຫຼີພີ່ນ້ອງ ດັ້ງເດີມອີ່ຫຼີໄດ໋ເນາະ. ບໍ່ມີສັນຍານໂທລະສັບນະ ແຕ່ວ່າບໍ່ມີນ້ຳປະປານະ ແຕ່ວ່າເຂົາມີໄຟຟ້າໃຊ້ ເຂົາມີໄຟຟ້າໃຊ້ພີ່ນ້ອງເນາະ. ກັບຄ່ຳກາງຄືນນີ້ບໍ່ຍາກແຫຼະເນາະ ບໍ່ໄດ້ຕຳເຂົ້າພີ່ນ້ອງ ມີແຕ່ສີເອົາເຂົ້າກະເນາະ. ຖ້າວ່ານ້ຳບໍ່ພໍໃຊ້ ຊາວບ້ານກໍມາເອົານ້ຳອາວາວນີ້ ມາອາບນ້ຳຢູ່ນີ້ພີ່ນ້ອງເນາະ. ເອົາ EP ນີ້ກໍຊິມີປະມານນີ້ພີ່ນ້ອງ ຄ່ອຍຄ່ຳມາຍາມແລງມາແລ້ວ ກໍຂໍອຳລາພາຈາກພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນ. ຂໍຂອບໃຈຫຼາຍໆພີ່ນ້ອງເອີຍເນາະ ທີ່ເຂົ້າມາຕິດຕາມຮັບຊົມ. ບາຍບາຍ ເຈີກັນ EP ໜ້າພີ່ນ້ອງເອີຍ.